ຊື່ວ່າມີນາຊັງ. ສະບາຍດີ, ມື້ນີ້ເຮົາກະຊິໄປຊື້ກາດໂປເກມອນ. ກາດໂປເກມອນຢູ່ຍີ່ປຸ່ນກະຄືວົງການພະຫັ້ນແຫຼະ, ຄັນຄົນຫຼິ້ນພະກະຊິເຂົ້າໃຈງ່າຍເນາະ ຄືກັນ. ຕອນນີ້ກະເດີນທາງໄປເມືອງມິຍາໂກະ, ເບິ່ງວິວແມ່ນໂຄດງາມ. ການເດີນທາງກະໃຊ້ເວລາປະມານ 2 ຊົ່ວໂມງ. ຕອນນີ້ກະເວລາ 5 ໂມງ, ໜ້າຈະຄ່ຳກ່ອນຈະໄດ້ກັບ. ເບິ່ງວິວໂຄດງາມ ເປັນຕາສະອອນແຮງອີ່ຫຼີ. ບັດໄປຮອດເຂົາເຈົ້າຈຳກັດ ໄດ້ຜູ້ໜຶ່ງໄດ້ແຕ່ສອງຊອງ, ສຸດທ້າຍໄປສອງຄົນກະໄດ້ແຕ່ສີ່ຊອງທີ່ເຫັນນີ້. ໂອເຄ ມາບັດນີ້ກະຈົນຄ່ຳ ຊອດຊິຮອດບ້ານ. ຕື່ນເຊົ້າມາ ມື້ນີ້ມື້ທີສອງ, ຕື່ນເຊົ້າມາກະລຸຍຕໍ່ ກິນຂະໜົມຕອນເຊົ້າແທນເຂົ້າ. ຕອນນີ້ກະເປັນເວລາປະມານ 6 ໂມງເຄິ່ງ, ຂ້ອຍກະຊິໄດ້ເງິນປະມານ 200,000 ຫາ 300,000 ກີບ. ແຕ່ມັນກະບໍ່ໄດ້ເມື່ອຍເດ້, ມັນກະແບບທ່ຽວແດ່ ໄປທ່ຽວແດ່ ໄປເບິ່ງຫັ້ນເບິ່ງນີ້ແດ່ ມັນກະໄດ້ຫິວໃຈ. ມື້ນີ້ກະໄດ້ຫຼາຍແດ່. ໄປຫາຊື້ກາດໂປເກມອນແລ້ວ ແລ້ວເຮົາກະມາແວ່ກິນເຂົ້າ, ແຕ່ຕອນນີ້ຮ້ານຍັງບໍ່ເປີດ, ເຮົາກະເລີຍມາແກະກາດໂປເກມອນເບິ່ງຫຼິ້ນ ໃຫ້ຮ້ານເປີດ. ແລ້ວເຮົາກະແກະຫຼິ້ນ ກະໄດ້ແຕ່ເກືອ. ແຕ່ທີ່ຈິງກາດລາຄາແພງ ເປັນແສນບາດ ເປັນໝື່ນ ອີ່ຫຍັງກະມີເດ້. ຄັນຢາກເຫັນໃຫ້ກົດຕິດຕາມໄວ້ເດ້. ອັນນີ້ກະກາດວິບໆວັບໆ ແຕ່ວ່າມັນກະຊິຖືກຄືເກົ່າ. ຄັນຢາກເຫັນກາດລາຄາແສນບາດ ຕ້ອງກົດຕິດຕາມໄວ້ ແລ້ວຄົນເບິ່ງທະລຸ 100,000 ຊິພາໄປເບິ່ງກາດລາຄາເປັນແສນ ຂອງໝູ່ຂ້ອຍນີ້ແຫຼະທີ່ມັນມີຢູ່. ຕອນນີ້ເຮົາກະ ຮ້ານເປີດແລ້ວ ເຮົາກະມາສັ່ງລາເມງ. ຈົນເຮົາຕັ້ງໃຈວ່າຊິມາກິນລາເມງເລີຍ ໂດຍສະເພາະເພາະວ່າຢາກກິນລາເມງແຮງ. ຈົນເຮົາກະນັ່ງສັ່ງປະມານ 10 ນາທີ ເຂົາເຈົ້າກະເຮັດມາໃຫ້. ພໍແຕ່ເປີດຄົນກະເຕັມຮ້ານເລີຍ. ເຮົາກະກິນ ສອງສ່ຽວພາກັນກິນລາເມງ ໂຄດແຊບ. ແຖມເຂົ້າແດ່ຕິ ບໍ່ຮູ້ເດ້ ເຂົາເຈົ້າລ້ຽງ ເຂົາເຈົ້າໜ້າຈະລ້ຽງເຂົ້າແດ່ຕິ ຂ້ອຍບໍ່ຮູ້ ເຂົາເຈົ້າລ້ຽງ ເພາະວ່າຂ້ອຍກິນຢ່າງດຽວ. ໜ້າກະຊິດຳແດ່ໜ້ອຍໜຶ່ງ ຕຸ້ຍໆແດ່ໜ້ອຍໜຶ່ງ ເພາະວ່າເຮັດວຽກຕາກແດດ. ສຸດທ້າຍເຮົາກິນເບິດແອະແຊະ ບັດນີ້ກັບບ້ານ.